ໃນວັນທີ 22 ພຶດສະພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດ ໄດ້ຈັດພິທີປະກາດການອຸດໜູນບຳນານໃຫ້ແກ່ນາຍທະຫານທີ່ຮອດອາຍຸການຮັບອຸດໜູນບຳນານ ໂດຍການເປັນປະທານຂອງສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຕາງໜ້າຄະນະພັກ, ຄະນະບັນຊາ, ກົມກອງ ພ້ອມດ້ວຍນາຍທະຫານຜູ້ທີ່ໄດ້ຮັບການອຸດໜູນບຳນານເຂົ້າຮ່ວມ. ໃນພິທີ ສະຫາຍພັນເອກ ບຸນຄຳ ສຸນັນທາ ຮອງຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານເຂົ້າຮັບການອຸດໜູນບຳນານ, ໃນນັ້ນປະກອບມີບັນດາສະຫາຍດັ່ງນີ້: ສະຫາຍພັນໂທ ນະຄອນເພັດ ຈັນນະຄອນ ຫົວໜ້າພະແນກແຜນການສັງລວມ ຫໍພິພິທະພັນປະຫວັດສາດກອງທັບ ກົມໃຫຍ່ການເມືອງກອງທັບ, ພັນໂທ ວຽງຄຳ ຫຸນນະຈຳປາ ຮອງຫົວໜ້າພະແນກກໍ່ສ້າງຄຸ້ມຄອງຊັບສິນຫ້ອງການບໍລິຫານ ກົມໃຫຍ່ການເມືອງກອງທັບ, ພັນໂທ ນາງ ວັນທະກອນ ສິດທິເດດ ຮອງຫົວໜ້າພະແນກສຳເນົາຫ້ອງການກົມໃຫຍ່ການເມືອງກອງທັບ, ພັນໂທ ນາງ ນິສົມ ໄຊຍະລາດ ຮັບໃຊ້ຄອບຄົວການນຳຫ້ອງການບໍລິຫານກົມໃຫຍ່ການເມືອງກອງທັບ, ພັນໂທ ນາງ ວຽງສຸກ ຈັນຍະລາດ ຫົວໜ້າພະແນກແຜນການສັງລວມກອງສິລະປາກອນກອງທັບ, ພັນໂທ ນາງ ອຳໄພ ບຸນນະພາ ຫົວໜ້າຂະແໜງສາງເຄື່ອງສະແດງກອງສິລະປາກອນກອງທັບ, ພັນໂທ ນາງ ດົງມະນີໂຂງ ໄຊປັນຍາ ຫົວໜ້າຂະແໜງສອນດົນຕີເປອາໂນ ກອງສິລະປາກອນກອງທັບ, ພັນໂທ ລຽນທອງ ພົມມະທັດ ຫົວໜ້າໂຮງໝໍ 10 ຕຽງ ສູນເສຍອົງຄະ 489, ພັນຕີ ນາງ ສອນທອງ ວໍລະລັດ ຫົວໜ້າຂະແໜງເກົາຮ້ອນໂຮງພິມກອງທັບ, ຮ້ອຍເອກ ພອນລາວັນ ພົນໄມທອງ ຊ່ວຍວຽກເສນາຮັກ ສູນເສຍອົງຄະ 489, ຮ້ອຍຕີ ນາງ ນ້ອຍດາວັນ ຄຳມະນວນ ປຸງແຕ່ງ ສູນເສຍອົງຄະ 489. ໂອກາດນີ້ ສະຫາຍປະທານໄດ້ກ່າວສະແດງຄວາມຍ້ອງຍໍສັນລະເສີນ ແລະ ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ບັນດາສະຫາຍທີ່ຮັບບຳນານໃນຄັ້ງນີ້, ເຊິ່ງຕະຫຼອດໄລຍະເວລາແຫ່ງການປະຕິບັດໜ້າທີ່ການເມືອງ, ບັນດາສະຫາຍໄດ້ມີຄວາມຈົງຮັກພັກດີ, ຜ່ານຜ່າຄວາມຫຍຸ້ງຍາກ, ອຸທິດສະຕິປັນຍາ ແລະ ເຫື່ອແຮງເຂົ້າໃນການປັບປຸງກໍ່ສ້າງກອງທັບ, ເວົ້າລວມບໍ່ສະເພາະແມ່ນການກໍ່ສ້າງກົມໃຫຍ່ການເມືອງກອງທັບ ໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ພ້ອມທັງເນັ້ນໜັກໃຫ້ບັນດາສະຫາຍທີ່ເຂົ້າຮັບການອຸດໜູນບຳນານ ຈົ່ງສືບຕໍ່ຮັກສາມູນເຊື້ອອັນດີງາມຂອງກອງທັບ ເປັນແບບຢ່າງທີ່ດີໃຫ້ແກ່ຄອບຄົວ ແລະ ສັງຄົມ, ເຂົ້າຮ່ວມທຸກຂະບວນການຢູ່ທ້ອງຖິ່ນທີ່ຕົນເອງອາໄສຢູ່ ແລະ ສືບຕໍ່ໃຫ້ຄຳປຶກສາ, ຖອດຖອນບົດຮຽນໃຫ້ແກ່ພະນັກງານຮຸ່ນສືບທອດ ເພື່ອພ້ອມກັນປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ.